ເຣສກາ. ປ້າແມ່ ປານເຊັດອົກເຊັດອັບກັນໄວ້ເດ້. ອຸ້ຍ ມື້ນີ້ບໍ່ໄດ້ມາຣີວິວນະ ຕັ້ງໃຈມາກິນຊື່ໆ ຕັ້ງໃຈມາກິນຊື່ໆ ແຕ່ວ່າແບບຕິດໄມໄປພ້ອມນະຈ໊ະ. ບໍ່ໄດ້ຕັ້ງໃຈ ແຄ່ບັງເອີນຕິດໄມມາ. ຊື້ໂຣຕີແດ່. ໃຜທີ່ວ່າຢາກມາກິນແຊບໆແບບນີ້ເນາະ ຢາກມາຕາມທີ່ປູເປ້ສະເຕຊັນ ຂໍບອກເລີຍວ່າສະເຕຊັນນີ້ຢູ່ທີ່ ເອື້ອຍ ຮ້ານເຈົ້າຢູ່ໃສເກາະ? ມາຣີວິວຮ້ານເຂົາເຈົ້າບໍ່ຮູ້ສະຖານທີ່ເຫລອ? ເຂົາຖາມເອົາ. ດຽວ ຂະນະທີ່ເຮົາກຳລັງນັ່ງຖ້າເພິ່ນເຮັດໂຣຕີຢູ່ເນາະ ເຮົາກໍຢູ່ລາວບໍ່ເປັນ. ສະບາຍດີ. ເອື້ອຍ ແມ່ນເອື້ອຍເຈົ້າຂອງຮ້ານແມ່ນບໍ່? ໂດຍ. ເອົາ ສຳຫຼວດ ເຮົາມາອັນນີ້ຕ້ອງສຳຫຼວດ ສຳຫຼວດແບບ ຫອມ ຫອມ. ເຮົາຈະໄປສຳຫຼວດ ມຸມຖ່າຍຮູບຫຼາຍໆເລີຍ ເບິ່ງແມ່ ເຢັນອີກ ຈະເປັນສາຍວິນເທດ ວິນເທດນະຈ໊ະ ນະຈ໊ະ. ເບິ່ງນີ້ ປ້າ ເຮົາມາຖ່າຍຮູບມຸມນີ້ນະ ແບບເມກວ່າຕົວເອງໄປຕ່າງປະເທດກັນເລີຍ. ມາແລ້ວ ວ້າວ ປ້າ ປານໂລກແຫ່ງຄວາມຝັນກາຍເປັນຈິງເລີຍ. ມື້ນີ້ເຮົາຈະເປັນຕົວໝູ ໂອ້ ວິບ ຝອຍທອງ ຊັອກໂກແລັດ ຫຼືວ່າອີ່ຫຍັງຈັກຢ່າງແຫຼະ ບໍ່ຄ່ອຍຈື່ ແຕ່ວ່າ ເບິ່ງນີ້ ເປັນຫຍັງຄືຂອງທິດຊູ ຮູ້ແຫຼະ ມັນບາງໆ ຄັນທິດຊູ. ເຮົາຈະມາຊິມລົດຊາດກັນ ນີ້ນະຈ໊ະ ກິນບໍ່ ກິນບໍ່ ຍົກມືກ້ອງກັນ. ມັນເປັນໂຣຕີທີ່ແຜ່ນນະ ໂຄດກອບ ສ່ວນວິບຄຣີມຫັ້ນນະ ມັນເປັນບໍ່ຫວານຫຼາຍ ບໍ່ເຄີຍກິນໃສມາກ່ອນ ແຕ່ວ່າລວມທັງຝອຍທອງທຸກຢ່າງ ໂຄດແຊບເລີຍ. ນີ້ນະຈ໊ະ ເຮັດຢູ່ລະຈ໊ະ. ນີ້ເມນູ ອັນນີ້ໜ້າຈະເປັນເໝາະກັບອາຫານເຊົ້າເນາະ ແບບເມນູເບຣກຟາສ ອີ່ຫຍັງປະມານນີ້. ດຽວເມນູນີ້ເຮົາຈະກິນແບບພໍດີພໍດີນະຈ໊ະ ກິນແບບດູດີກັນ. ເປັນອາຫານທີ່ບໍ່ແມ່ນຂອງຫວານ. ກໍຈິ້ມໄຂ່ໃຫ້ເບິ່ງເດີ. ນີ້ ໄຂ່ແດງແຕກເລີຍ. ປ້າ ເບິ່ງຊີດແມ່ ແໜ້ນໆ ຍົວໆ ນີ້ ຮູ້ສຶກວ່າກິນຈົນຫາຍໃຈບໍ່ທັນເລີຍ ແຊບຫຼາຍ. ໂອເຄ ມື້ນີ້ປູເປ້ສະເຕຊັນເນາະ ກໍພາທຸກຄົນມາລຸຍສະເຕຊັນຂອງຄວາມຫວານ ແບບຈັດເຕັມ ແລະ ຄົບທຸກລົດຊາດແລ້ວ. ແລ້ວໄປຕິດຕາມກັນວ່າຕໍ່ໄປປູເປ້ຈະພາໄປລຸຍສະເຕຊັນໃດ ແຕ່ບອກເລີຍວ່າມ່ວນແນ່ນອນເນາະ. ຢ່າລືມກົດຕິດຕາມເຂົາເດີ.